ໃນຕອນເຊົ້າວັນທີ 24 ທັນວາ 2025 ຢູ່ທີ່ຫ້ອງປະຊຸມຊັ້ນ 3 ຫ້ອງວ່າການປົກຄອງເມືອງວຽງທອງ ແຂວງບໍລິຄຳໄຊ, ຫ້ອງການສຶກສາທິການ ແລະ ກິລາເມືອງວຽງທອງ ໄດ້ຈັດພິທີສອບເສັງຄັດເລືອກນັກຮຽນເກັ່ງຊັ້ນ ປ.5 ມ.4 ແລະ ມ.7 ສົກຮຽນ 2025-2026 ເພື່ອໄປເສັງຢູ່ຂັ້ນແຂວງ, ໂດຍເປັນກຽດເຂົ້າຮ່ວມຂອງທ່ານ ທອງລິດ ສິດທິອຳພາ ຮອງປະທານຄະນະກຳມະການປົກຄອງເມືອງວຽງທອງ, ທ່ານ ບຸນທອງ ວົງໄຊຍະລາດ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີບັນດາຄູອາຈານ, ອະນຸກຳມະການຮັບຜິດຊອບ ແລະ ນັກສອບເສັງເຂົ້າຮ່ວມ. ມີນັກຮຽນເຂົ້າສອບເສັງຊັ້ນ ປ.5 ທັງໝົດ 18 ນ້ອງ, ຍິງ 12 ນ້ອງ, ສອບເສັງສາມວິຊາຄື ວິຊາພາສາລາວ, ຄະນິດສາດ, ວິທະຍາສາດ ແລະ ສິ່ງແວດລ້ອມ, ຊັ້ນ ມ.1 ມີ 32 ນ້ອງ, ຍິງ 14 ນ້ອງ ແລະ ຊັ້ນ ມ.7 ມີ 12 ນ້ອງ, ຍິງເຈັດນ້ອງ, ສອບເສັງສີ່ວິຊາຄື ພາສາລາວວັນນະຄະດີ, ຄະນິດສາດ, ເຄມີສາດ ແລະ ຟີຊິກສາດ. ຜ່ານການສອບເສັງຕົວຈິງຊັ້ນ ປ.5 ວິຊາພາສາລາວທີ 1 ໄດ້ແກ່ນາງ ຄຳຫຼ້າ ຄຳມະສອນ ຈາກໂຮງຮຽນປະຖົມໄຊຈະເລີນ, ທີສອງໄດ້ແກ່ນາງ ລາຕີ ພົມມະວົງ ໂຮງຮຽນປະຖົມນ້ຳຢາງ, ທີສາມໄດ້ແກ່ທ້າວ ຄຳບູນ ພິມທະວົງ ປະຖົມນາຕັນ. ວິຊາຄະນິດສາດທີ 1 ໄດ້ແກ່ທ້າວ ດວງດີ ເພດພະຈັນ ຈາກປະຖົມຜາທອງ, ທີສອງໄດ້ແກ່ທ້າວ ຄຳພອນ ຊົງຍົວກ້າວ ຈາກປະຖົມນາຊວງ, ທີສາມໄດ້ແກ່ທ້າວ ກົງຄົວ ຈາວື. ວິຊາວິທະຍາສາດ ແລະ ສິ່ງແວດລ້ອມທີ 1 ໄດ້ແກ່ນາງ ເພັດໄພລິນ ໃບພອນ ໂຮງຮຽນປະຖົມເມືອງມ່ວນ, ທີສອງໄດ້ແກ່ນາງ ພານັດດາ ພອນປັນຍາ ປະຖົມສົບນາ, ທີສາມໄດ້ແກ່ນາງ ໄມເພັດ ຈັນທະວົງສອນ ປະຖົມໄຊຈະເລີນ. ຊັ້ນ ມ.4 ວິຊາພາສາລາວວັນນະຄະດີທີ 1 ໄດ້ແກ່ທ້າວ ໄມເຄນ ພາບມີໄຊ ມສ ຈອມທອງ, ທີສອງໄດ້ແກ່ນາງ ນູຕາ ຈາກ ມສ ວຽງທອງ, ທີສາມໄດ້ແກ່ນາງ ນິວັນ ມຕົ້ນ ນາເພີນ. ວິຊາຄະນິດສາດທີ 1 ໄດ້ແກ່ທ້າວ ຈີນູວາງ ຍົວປໍ ປໍເລັງ ມສ ວຽງທອງ, ທີສອງນາງ ວິສາແກ້ວ ເລືອງສີ ມຕົ້ນ ຫ້ວຍຫອຍ, ທີສາມໄດ້ແກ່ທ້າວ ມົວວື ມຕົ້ນ ນາເພີນ. ວິຊາເຄມີສາດທີ 1 ໄດ້ແກ່ທ້າວ ປີໂນ ແສງສະຫວ່າງ ມສ ວຽງທອງ, ທີສອງນາງ ວິດາ ພົງດາໄຊ ມຕົ້ນ ຫ້ວຍຫອຍ, ທີສາມໄດ້ແກ່ນາງ ວາຊົງ ມຕົ້ນ ນາເພີນ. ວິຊາຟີຊິກສາດທີ 1 ໄດ້ແກ່ນາງ ກຸຫຼາບ ບຸນສະໄໝ ມສ ວຽງທອງ, ທີສອງໄດ້ແກ່ນາງ ເພັດ ໄຊຍະເພັດ ມຕົ້ນ ນ້ຳກາງ. ຊັ້ນ ມ.7 ວິຊາພາສາລາວວັນນະຄະດີທີ 1 ໄດ້ແກ່ນາງ ຢູຍື ຄາປາວຊົງ ຈາກ ມສ ວຽງທອງ, ທີສອງໄດ້ແກ່ນາງ ວັນດີ ນູລໍວາງ ມຕົ້ນ ຫ້ວຍຫອຍ, ທີສາມແມ່ນທ້າວ ສວນສະຫວັນ ວັນນະແສງ ມສ ຈອມທອງ. ວິຊາຄະນິດສາດທີ 1 ທີສອງ ແລະ ທີສາມແມ່ນບໍ່ມີຄະແນນ. ວິຊາເຄມີສາດທີ 1 ໄດ້ແກ່ທ້າວ ໄມຄຳດີ ມສ ວຽງທອງ, ທີສອງແມ່ນນາງ ສອນພົມ ໄຊຍະລາດ ມຕົ້ນ ຫ້ວຍຫອຍ, ທີສາມແມ່ນບໍ່ມີຄະແນນ. ວິຊາຟີຊິກສາດທີ 1 ທີສອງ ແລະ ທີສາມແມ່ນບໍ່ມີຄະແນນ. ສຳລັບການສອບເສັງຄັດເລືອກຄັ້ງນີ້ ແມ່ນໄດ້ອັນດັບທີ 1 ຂອງແຕ່ລະຊັ້ນ, ແຕ່ລະວິຊາແມ່ນຈະໄດ້ເປັນຕົວແທນໄປສອບເສັງຢູ່ຂັ້ນແຂວງ.